ຫ້ງ ເຂົາກໍຊື້ມັນແຫ້ງ 2800 ກໍຊິຕົກຢູ່ປະມານ 6 ບາດນະພີ່ນ້ອງ. ມາກ່ອນ ຢ່າຟ້າວ ມາພີ້. ເອົາບິນມາໃຫ້ ໄດ້ແຕ່ບິນນັ້ນໄດ້ເຈົ້າ. ເຮັດຂ້າງແລ້ວ ໝາກແຕງ ຍັງຈະມາເຮັດສູງນີ້ແທ້. ຖົ່ວ. ເອີ ໝາກຖົ່ວ. ອ້າວ ເຫັນບໍ່ ຢູ່ໃນໄອ້ຄລິບພວກກະເສດເຂົາເຮັດ ນ້ຳລົງຄ່າມັນຂຶ້ນໄປ ມັນກໍ ມັນມາຢ່ອນລົງ ຢ່ອນລົງ. ນີ້ເດ້ ເຮົາກາງບໍ່ໃສ່ອີກ. ເບິ່ງ. ສະບາຍດີເດີ ພໍ່ແມ່ພີ່ນ້ອງ ກະສະບາຍດີ ພົບພໍ້ກັບບ່າວຄຳແສງ ວັນນາຄືເກົ່າເນາະພີ່ນ້ອງ. ຢູ່ໄຮ່ຢູ່ສວນເນາະພີ່ນ້ອງ ມື້ນີ້ກະເປັນຮອບທີສອງແລ້ວທີ່ມາກົນ. ມື້ນີ້ກະຊິເອົາໄປຂາຍອີກພີ່ນ້ອງ. ຍັງສ່ຳເກົ່າບໍ່ລາຄາ? ບໍ່ໄດ້ໄປຂາຍ ຂຶ້ນກວ່າເກົ່າ. ອ້າວ ເປັນຈັ່ງໃດ? ເມຍຂ້ອຍປັ່ນລອງເບິ່ງວ່າ ໄປປັ່ນເບິ່ງສອງລົດ. ມັນຊິປັ່ນເບິ່ງວ່າລະຫວ່າງຕາກກັບ ມັນຊິລື່ນກັນສ່ຳໃດ ກັບຂາຍສົດຂາຍຫົວນີ້ ມັນຊິໄດ້ລື່ນກັນບໍ່? ຄັນສົມມຸດວ່າມັນດຸ່ນດ່ຽງກັນເລັກນ້ອຍ ດຸ່ນດ່ຽງກັນເລັກນ້ອຍ ນຳຫຼຸດ ຂາຍຫົວອີກ 200,000 300,000 ນີ້ ຢາກລອງປຽບທຽບກັບໂຕທີ່ຂາຍໄປແລ້ວເນາະ. ເອີ. ໂຕທີ່ຂາຍໄປແລ້ວຫັ້ນ ລົດໜຶ່ງໄດ້ຢູ່ 610,000 ກີບພີ່ນ້ອງ ປະມານ 900 ບາດເນາະ. ເອີ ປະມານນັ້ນ ປະມານນັ້ນພີ່ນ້ອງ ເພາະວ່າ 1,000 ກະຕົກຢູ່ 600,000 660,000 670,000 ນີ້ແຫຼະ. 670,000. ອັນນີ້ກໍຊິຕົກຢູ່ປະມານ 900 ບາດພີ່ນ້ອງ. 900 ກວ່າບາດ. ທີ່ປັ່ນ ທີ່ເອົາໄປຂາຍລົດກ່ອນນະພີ່ນ້ອງ. ເຫັນ FC ຫຼາຍໆຄົນກໍໃຫ້ຄວາມສົນໃຈຫຼາຍໆ ພີ່ນ້ອງເນາະ. ເພິ່ນເວົ້າເຖິງແບບການຄ້າຂາຍເສດຖະກິດບ້ານເມືອງນີ້ແຫຼະພີ່ນ້ອງ ທັງຝັ່ງໄທຝັ່ງລາວເນາະ ແລ້ວກໍປຽບທຽບທັງຂະເໝນນຳ ເພິ່ນວ່າ ແຕ່ລະປີນັ້ນ ຢູ່ຂະເໝນກໍເປັນ ຫຍັງເອີ້ນວ່າ ເປັນປະເທດທີ່ວ່າສົ່ງ ຄ້າຂາຍກັນກັບໄທເນາະ ຂາຍລວມກັນຢູ່ເດ້ ກັບໄທທີ່ຄ້າຂາຍກັນເປັນແບບຈົນຈາກອັນດັບໜຶ່ງພຸ້ນແຫຼະເນາະ ໄທກັບຂະເໝນທີ່ວ່າຄ້າຂາຍມັນ. ແຕ່ວ່າປີນີ້ເພິ່ນວ່າບໍ່ໄດ້ຄ້າຂາຍກັນຄືເກົ່າເນາະພີ່ນ້ອງເນາະ ຂະເໝນກັບໄທຖືວ່າປິດຊາຍແດນ. ມັນມີບັນຫາເລື່ອງຊາຍແດນ ມີບັນຫາກັນເລື່ອງ ປິດທຸລະກິດຄ້າຂາຍລວມກັນປິດ. ແຕ່ນຳເຂົ້າສິນຄ້າຈາກລາວບາດນີ້. ແມ່ນ ກະຫັນ ເອົາລາວເປັນ ເປັນປະເທດທີ່ວ່າ ເປັນປະເທດ ຫຼັກໆເລີຍ. ເອີ ສົ່ງອອກເນາະ ສົ່ງອອກຊື້ເຂົ້າຊັ້ນຊະ ທັງສິນຄ້າທີ່ບໍລິໂພກ ອຸປະໂພກພີ່ນ້ອງ. ລາວກະສ່ວນຫຼາຍກະມັນ ໝາກກ້ວຍ ແລ້ວກະ ກາເຟ ກາເຟ. ເອີ ອັນດັບໜຶ່ງ. ພວກຂອງປູກນີ້ແຫຼະພີ່ນ້ອງ ທາງຝັ່ງລາວເຮົາກະ ສ່ວນຝັ່ງໄທກະ ລາວນຳເຂົ້າມາກະພວກສິນຄ້າທີ່ວ່າສຳເລັດຮູບເນາະ ພວກເຄື່ອງໃຊ້ຂອງສອຍ ພວກທຸກຢ່າງວ່າຊັ້ນຊະ. ແຕ່ວ່າເສື້ອຜ້າ ກິນ ບໍລິໂພກ ເຄື່ອງບໍລິໂພກ. ແລ້ວກະຝາກເປັນກຳລັງໃຈໃຫ້ພີ່ນ້ອງທາງຫາດໃຫຍ່ເນາະພີ່ນ້ອງເນາະ ທາງສົງຂາ ທາງອັນພາກໃຕ້ພຸ້ນແຫຼະ ສ່ວນ ໄດ້ຍິນຂ່າວວ່ານ້ຳຖ້ວມໜັກໜ່ວງວ່າ ແມ່ນ ຄຳແສງເບິ່ງຂ່າວກໍ ໂອ້ ພີ່ນ້ອງ ເປັນຕາອັນນັ້ນນຳເນາະ. ໄອ້ສູນເສຍບໍ່ແມ່ນ 50 ປາຍພຸ້ນບໍ່ 50 ປາຍຄົນ. ອັນ ອີຫຍັງເກາະ ຜູ້ເພິ່ນອັນ ປະສົບໄພຫັ້ນນະ ແບບ ອັນນັ້ນນະ ເວົ້າລົງກໍຄືວ່າ 100 ກວ່າພຸ້ນ ແຕ່ວ່າເຂົາຍັງບໍ່ທັນໄດ້ອັນນະ. ຕົວມີຢູ່ 58 ແຕ່ວ່າເພິ່ນຍັງບໍ່ທັນໄດ້ອັນນະ ແບບບໍ່ທັນ ເພິ່ນອອກມາລາຍການ ເພິ່ນວ່າ ໂອ້ ລະດັບຫຼັກຮ້ອຍພຸ້ນນະ ມີແຕ່ຫຼັກຮ້ອຍ. ເຫັນອັນເຂົາເອົາລົງເນາະພີ່ນ້ອງ ຄຳແສງກໍເບິ່ງຂ່າວຢູ່ຕະຫຼອດພີ່ນ້ອງເອີຍ. ຝົນກໍຕົກບໍ່ຢຸດ ນ້ຳກໍຂຶ້ນເລື້ອຍໆ ຄືວ່າ 8 ເມັດແຫຼະ ຄືວ່າປະສົບໄພນ້ຳຖ້ວມ ກະສະແດງຄວາມ ປ້າຍຕົ້ນໝາກລິໄມ້ນີ້ກໍຍັງວ່າຕ່ຳ 8 ແມັດ 8 ແມັດ ສອງຊັ້ນເນາະ ສອງຊັ້ນ ສາມຊັ້ນ ສອງຊັ້ນປາຍ 8 ເມັດ ປະມານຕຶກສອງຊັ້ນພີ່ນ້ອງ. ກະມັນກະຂຶ້ນກັບບ່ອນຕ່ຳບ່ອນສູງແດ່ ບ່ອນໃດຕ່ຳໆ ມັນກະຊິສູງກວ່າຫັ້ນ. ໝ່ອງໃດພື້ນທີ່ຕ່ຳມັນກະຊິເລິກ ແຕ່ໝ່ອງໃດພື້ນທີ່ທີ່ວ່າໂນ້ນມັນ ຂໍສະແດງຄວາມເສຍໃຈກັບຄອບຄົວທີ່ສູນເສຍເດີ ພໍ່ແມ່ພີ່ນ້ອງເນາະ ແລ້ວກະ ປັນກຳລັງໃຈໃຫ້ພີ່ນ້ອງຝັ່ງໄທນຳ ສູ້ໆເນາະພີ່ນ້ອງເນາະ. ເພິ່ນວ່າຮອບນີ້ເພິ່ນວ່າຊິປັ່ນແຫ້ງ ເອົາປ່ຽນ ປັ່ນອັນຕາກແຫ້ງພີ່ນ້ອງ ເອົາໄປປຽບທຽບລະຫວ່າງທີ່ເອົາໄປຂາຍແລ້ວກັບໂຕຊິປັ່ນນີ້ເນາະພີ່ນ້ອງເນາະ. ປຽບທຽບກັນວ່າມັນຊິໄດ້ສ່ຳກັນບໍ່ ຊິໄດ້ອັນໂຕໃດຊິໄດ້ດີກວ່າກັນເນາະ ລະຫວ່າງອັນຂາຍມັນຫົດ ມັນຫົວ ມັນສົດແບບນີ້ ກັບເອົາໄປປັ່ນແລ້ວກໍຕາກແຫ້ງປະມານ 3 ມື້ເນາະ 3 ມື້ຂາຍພີ່ນ້ອງ. ມັນກະອາດຈະໃຊ້ເວລາແດ່ ແຕ່ວ່າເຮົາກໍຕ້ອງມາປຽບທຽບກັນວ່າໂຕໃດມັນຊິໄດ້ດີກວ່າກັນຫັ້ນນະ. ດຽວລອງເບິ່ງພີ່ນ້ອງ ລອງເບິ່ງແລ້ວກໍຖ້າເບິ່ງໄປນຳກັນວ່າຊິເປັນຈັ່ງໃດ. ມັນຫົວ ອັນນີ້ກໍໜ້າຈະໄດ້ກາຍເຄິ່ງຢູ່ ເພາະວ່າຍັງກອງໜຶ່ງ ເຂົາບໍ່ເຫັນກອງໂຕນີ້ ແລ້ວກໍຫັ້ນນຳເນາະ ແຕ່ວ່າບໍ່ເຕັມດອກ ຄົນອີກປະມານອີກສອງກອງສາມກອງພຸ້ນແຫຼະ. ເປັນແລະໄປງັດເອົາຢູ່ ເປັນແມ່ນກະທາງ ເປັນຂັບຂຶ້ນນີ້ນະ ແຍ່ຄົນຂຶ້ນບໍ່ໄດ້. ໂອ້ ຖອຍຫຼັງຊິຂໍ. ເອີ ກະນີ້ເດ້ ບ່ອນນີ້ນະ ບ່ອນໃດເຈົ້າທາງ ຢູ່ເທິງພຸ້ນ. ບໍ່ ກໍຂຶ້ນໄປອົວຢູ່ພຸ້ນເລີຍກໍໄດ້ ຂັບຂຶ້ນໄປເລີຍ. ເອີ ມີຢູ່ບ່ອນອົວ ບ່ອນເທິງອີ່ ບ່ອນແຍກຕົວນັ້ນ ດີກວ່າເຮົາຊິໄປເສຍເວລາ ກວ່າຊິໄປທາງປ່ານີ້ອີກ ຊິໄດ້ກວ່າ ເຮົາຊິຍ້າຍບ່ອນເລີຍ ນະ. ໂອເຄພີ່ນ້ອງ ດຽວພາກັນເກັບມັນກ່ອນ ຂົນມັນເກັບມັນກ່ອນພີ່ນ້ອງ. ເລີ່ມບໍ່ຢາກໄວເລີຍ ເບິ່ງນ້ຳພີ່ນ້ອງເອີຍ. ໂອ້ຍ ນີ້ ອັນນີ້ກໍເກັບເອົານ້ຳແກ້ວເດ້ນີ້ ນີ້ມີແຕ່ນ້ຳແກ້ວເບິດເລີຍນີ້. ປູ ຝັ່ງໄທເອີ້ນນ້ຳອີ່ຫຍັງວະ? ນີ້ພີ່ນ້ອງ ນ້ຳເປັນເຄືອນີ້ ມັນປັກນີ້ເທື່ອໜຶ່ງນີ້ປະມານເປັນ 10 ມັນຫູດອາດອາດໂລດ ຄາແບບຄານັງເລີຍນີ້. ນີ້ເປັນນ້ຳນີ້ ນີ້ມີແຕ່ປານ້ຳອັນນີ້ເບິດນີ້ ນີ້ປວດພີ່ນ້ອງ ມັນປັກແລ້ວກໍປວດ ເປັນນ້ຳນ້ອຍໆຢູ່ ແຕ່ວ່າປວດ. ທາງໃຕ້ນ້ຳຖ້ວມ ບໍ່ມີບ່ອນຢູ່ພີ່ນ້ອງເອີຍ. ເອີຍ ມາຢູ່ໂນ່ນ ມາຢູ່ໂນ່ນນັ້ນ ມັນ ທາງພວກເຮົາພີ້ ໂອ້ ບໍ່ອົດ ນ້ຳບໍ່ມີຖ້ວມຕັກປີ. ຍິນດີຕ້ອນຮັບພີ່ນ້ອງເອີຍ ພີ່ມາເພິ່ງພາຢູ່ພີ້ເດີ. ເອົາ ຍິນດີ ດີ ແບ່ງໃຫ້ ແບ່ງໃຫ້. ມັກໃຫ້ນ້ຳຖ້ວມເຮືອນຄູ່ປີ. ແຕ່ວ່າຢູ່ບ້ານກໍນ້ຳຖ້ວມຄູ່ປີຄືກັນ. ແຕ່ມັນບໍ່ໜັກ ທຳມະດາ. ຊິເວົ້າຕິເຮົາ ບໍ່ປອດໄພ ບໍ່. ພີ່ນ້ອງ ຕອນນີ້ກະຊິພາກັນກັບເນາະ ເມືອບ້ານພຸ້ນແຫຼະພີ່ນ້ອງ. ກະປ່ຽນໃຈແລ້ວພີ່ນ້ອງເອີຍ ຄຸຍກັນແລ້ວເນາະ. ສ່ວນມັນບໍ່ເປັນຕາໄດ້ນະ ມັນບໍ່ຄືປານໃດເລີຍ ປ່ຽນໃຈວ່າເອົາໄປຂາຍເປັນຫົວຄືເກົ່າເລີຍຊະ. ຢາກໃຫ້ພີ່ນ້ອງມາຖ່າຍນຳກັນເດີພີ່ນ້ອງ ວ່າຊິໄດ້ເທົ່າໃດພີ່ນ້ອງເນາະ. ອາເບີດວ່າເທົ່າໃດນີ້? 5 ລ້ານ 5 ແສນ 40 5 ແສນ 5 ລ້ານ 10 ກໍເປັນຫຍັງ 5 ລ້ານແລ້ວເປັນຫຍັງ ປະມານ 5 ແສນ 4. 5 ແສນເນາະ ປະມານ 5 ແສນ. ເອົາ 5 ແສນ 5 ແສນ 20 ເອີ 5 ແສນ 40. ຂ້ອຍ 6 ແສນ. ໂອ້ ມື້ໜ້າຂ້ອຍຢຽບໃສ່ພຸ້ນ ເນາະພີ່ນ້ອງ. ມັນກະມື້ນີ້ກະສ່ຳເກົ່າແຫຼະ ແຕ່ວ່າມື້ນີ້ມັນເປັນຫົວນ້ອຍໆ ພີ່ນ້ອງເອີຍ ຫົວນ້ອຍໆ ຍາວໆ ຍາວໆ ຄືພີ່ນ້ອງເຫັນນີ້ແຫຼະນີ້. ດຽວຊິເອົາໄປຂາຍຢູ່ຮ້ານມັນໄທຄືເກົ່າເນາະ ເໝືອນເດີມ ບ່ອນເກົ່າ. ເອົາໄປນຳ ເຖົ້າແກ່ໄທ ເອົາໄປນຳແມ່ເບີດ ຢູ່ເຖົ້າແກ່ໄທ ຢູ່ຮ້ານໄທເນາະພີ່ນ້ອງເນາະ. ວ່າຊິໄດ້ເທົ່າໃດ ຊິໄດ້ຫຼາຍກວ່າເກົ່າບໍ່ ຊິໄດ້ໜ້ອຍກວ່າເກົ່າບໍ່ພີ່ນ້ອງເນາະ. ພີ່ນ້ອງທີ່ເບິ່ງຢູ່ກະຖ່າຍໄປນຳກັນພີ່ນ້ອງ ວ່າເບິດນີ້ຊິໄດ້ເທົ່າໃດພີ່ນ້ອງ ເບິດລົດນີ້ ເບິດລົດໄຖເຮົານີ້ເນາະ. ຫວັງໄປຂາຍຮອບແລກຫັ້ນໄດ້ 6 ແສນ 6 ແສນ 10 ພັນເນາະພີ່ນ້ອງເນາະ ກໍປະມານ 100 ປະມານ 900 ບາດພີ່ນ້ອງ. ຮອບນີ້ເດ້ພີ່ນ້ອງວ່າຊິໄດ້ເທົ່າໃດເນາະ ຖ່າຍເບິ່ງນຳກັນ. ດຽວເຮົາຊິພາເຂົາໄປຂາຍຢູ່ຮ້ານມັນເຖົ້າແກ່ໄທຄືເກົ່າ. ໄປ ກະເອົາໄມ້ອັນນີ້ເມືອນຳ ເອົາເມືອເຮັດຫຍັງວະ ເຮັດສວນພຸ້ນບໍ່? ເອົາໄວ້ຈັກໄຟນີ້ນະ ບໍ່ແມ່ນຕິ. ໄປພີ່ນ້ອງ ດຽວອອກເດີນທາງໄປນຳກັນເນາະພີ່ນ້ອງເນາະ. ໄປ ຊິໄປຂາຍນຳຫຼານຄືເກົ່າແຫຼະ ໄປເບິ່ງນຳກັນວ່າຊິໄດ້ເທົ່າໃດເນາະ. ສະບາຍດີພີ່ນ້ອງ. ເຈົ້າຊື່ຫຍັງເຈົ້າ? ເຈົ້າອອກມາຫຍັງແຫຼະ? ຮະ? ອອກກົນມັນ. ເຈົ້າກົນຢູ່ບໍ່ແຫຼະ? ຮະ? ຫານຈັນ ຈັນໄປເອົາມັນຕົວນັ້ນມາໄວ້ ນີ້ໆໆ ເອົາມາໃສ່ນີ້. ເອົາມາ ເອົາມາ. ຕອນນີ້ເອົາໄມ້ອອກແຕ່ລົດເນາະ ຊິແລ່ນໄປຮ້ານມັນເລີຍ ຂາຍມັນເລີຍ. ບໍ່ໄກດອກພີ່ນ້ອງ ອັນນີ້ກໍຄືເຮືອນເຮົາພຸ້ນ ໂຄ້ງໜຶ່ງປະມານ 600 ແມັດ 600-700 ເນາະ. ພຸ້ນ ໂຄ້ງໄປພຸ້ນ ມາຮອດພີ່ນ້ອງ ບໍ່ໄກປານໃດ ບໍ່ເຖິງກິໂລດອກ ຮ້ານມັນໃກ້ໆກັບເຮືອນເຮົາ. ໄປ ພະ ເຈົ້າຊິໄປບໍ່ຍານ້ອຍ ຫຼືເຈົ້າຊິລົງ? ມາລຸ້ນນຳກັນພີ່ນ້ອງວ່າຊິໄດ້ເທົ່າໃດເນາະ ຄາດເດົາໄປນຳກັນ. 600,000 ນະ ຄຳແສງວ່າ 600,000 ປະ ໄປເລີຍ. ເຫັນບໍ່ພີ່ນ້ອງ ກອງມັນເຂົາ ເຂົາຊິປັ່ນເນາະພີ່ນ້ອງເນາະ. ສ່ວນຫຼາຍເຂດນີ້ເຂົາປັ່ນເບິດພີ່ນ້ອງ ເຂົາປັ່ນແລ້ວກໍຕາກແຫ້ງປະມານ 3 ມື້ ບາງຄົນກໍ 4 ມື້ພຸ້ນແຫຼະເນາະ 3-4 ມື້ ເຂົາຈະໄດ້ໄປຂາຍ. ສ່ວນເຮົາຂາຍດິບໆເລີຍພີ່ນ້ອງ. ໃກ້ຊິຮອດແລ້ວ ນີ້ລະຢູ່ຫົວໂຄ້ງນີ້ແຫຼະພີ່ນ້ອງ. 2,800 ຕອນນັ້ນມາ 2,800 ລາຄາຍັງສ່ຳເກົ່າຢູ່ພີ່ນ້ອງເອີຍ. 2,600 ເດ້ ຕອນນັ້ນ ມາໜາ ເຮົາມາຕອນນັ້ນ 2,800 2,800 ລາຄາຍັງສ່ຳເກົ່າພີ່ນ້ອງ ແຕ່ວ່າຮ້ານມັນຢູ່ລຸ່ມນະ ແພງກວ່ານີ້ຈັກໜ້ອຍພີ່ນ້ອງ ເຂົາຊື້ເນາະ ນ້ຳມັນຢູ່ລຸ່ມ ແຕ່ວ່າຢູ່ນີ້ນີ້ລາຄາຍັງສ່ຳເກົ່າ. ໂອ້ ມີຄົນມາຂາຍຄືກັນ. ຊ່ວງນີ້ກໍຄົນເຂົາຍັງບໍ່ທັນໄດ້ມາຂາຍຫຼາຍປານໃດເນາະພີ່ນ້ອງເນາະ ເພາະວ່າສ່ວນຫຼາຍເຂົາຍັງບໍ່ທັນໄດ້ກົນ. ໂອ້ ລົດ ມັນແຫ້ງ ເຂົາກໍຊື້ມັນແຫ້ງ 2,800 ກໍຊິຕົກຢູ່ປະມານ 6 ບາດນະພີ່ນ້ອງ. ມັນແຫ້ງກິໂລໜຶ່ງ 6 ບາດ. ມັນປຽກກະໂລລະ 1,000 ກີບ ກໍປະມານບາດ 80 ສະຕາງ ບໍ່ເຖິງສອງຊ້ຳ. ບຽດໄປເລີຍໂລດ ຊື້ຫົວລົດໄປເລີຍ ໂຍກເອົາເອງມັນ. ຖືວ່າຄົນຂາຍ ປ້າ ເບີດມັນ ມັນປີກ່ອນນະ ມັນເກົ່າເດ້ ໃຫຍ່ແຮງອີ່ຫຼີ. ປ້າ ພີ່ນ້ອງ ໂຄດໃຫຍ່ເລີຍ ໂຄດໃຫຍ່ເລີຍ. ບັກອັນນີ້ແລ່ນໜ້າແລ່ນຫຼັງຢູ່. ໂອ້. ຮຽບຮ້ອຍ. ບ່ອນເຮົາປູກດິນຂອງເຮົາມັນເປັນດິນແດງໆເນາະ ມັນຕ່າງໝູ່. ໄປຂຶ້ນກວດມັນຍານ້ອຍ ຂຶ້ນກວດມັນລົງ. ອໍ ຫົວໃຫຍ່ແຮງອີ່ຫຼີພີ່ນ້ອງເອີຍ. ອັນນີ້ເປັນມັນເກົ່າເນາະ. ອໍ ຫົວສ່ຳເຫງົາຄານ. ໂອ້ ຄັນໄດ້ແຕ່ຊ່ຳນີ້ເນາະເບີດເນາະ. ມັນແບບວ່າມັນເກົ່າເຂົາເນາະພີ່ນ້ອງ ມັນທີ່ປີກ່ອນລະເຂົາບໍ່ໄດ້ກົນບໍ່ເບິດ ແລະເຂົາກົນ ອັນນີ້ມັນຄືມັນ 2 ປີ. ມັນ 2 ປີເນາະ ຫົວມັນໃຫຍ່. ໄປ ດຽວໄປເບິ່ງລາຄານຳກັນພີ່ນ້ອງ ຊິໄດ້ເທົ່າໃດເນາະພີ່ນ້ອງ ລວມໆທັງເບິດ. ຄຳແສງວ່າໜ້າຈະໄດ້ປະມານເກົ່າແຫຼະມະ. ພັນເທົ່າໃດ? ຮະ? ກະສ່ຳເກົ່າແລ້ວ ຕອນໜ້າ 1,200 ປາຍ 28. ຕອນນີ້ມາຊັ່ງນ້ຳໜັກອອກເນາະພີ່ນ້ອງເນາະ. ຫຼັງຈາກຊັ່ງນ້ຳໜັກເຂົ້າ ແລ້ວກໍມາຊັ່ງນ້ຳໜັກອອກ. ດຽວມາເບິ່ງນຳກັນພີ່ນ້ອງ. 675 ຕອນເຂົ້າມາບໍ່ຮູ້ວ່າເທົ່າໃດເນາະ ຈັກບໍ່ຮູ້ວ່າ 1,200 ຈັກສອງເທົ່າໃດແຫຼະ. ດຽວມາເບິ່ງນຳກັນ ຊິໄດ້ສ່ຳເກົ່າບໍ່ພີ່ນ້ອງ. ພີ່ນ້ອງຜູ້ໃດຊິທາຍຖືກກະຄອມເມັນບອກແດ່. ມາກ່ອນ ຢ່າຟ້າວ ມາພີ້. 595,000 ພີ່ນ້ອງ ຖືວ່າສ່ຳບໍ່ 600,000 ນັ້ນແຫຼະ. ອີກ 5,000 ກໍ 600,000 ພີ່ນ້ອງ ອີກ 7-8 ບາດກໍ 600,000 ແລ້ວເນາະ. ອັນນີ້ກໍຕົກຢູ່ປະມານ 900 ຄືເກົ່າແຫຼະພີ່ນ້ອງ ຢູ່ທີ່ປະມານ 900. ແຕ່ວ່າຫວ່າງແລ້ວນີ້ ຫວ່າງເຮົາມາຂາຍຕອນງວດຕະກ່ອນນະ ໄດ້ກວ່ານີ້ 15,000 ແຕ່ຕອນນີ້ຫຼຸບຈາກເກົ່າ 15,000 ເນາະ ເລື່ອນກັນ 15,000 ເອງເນາະ. ອັນນີ້ກໍຕົກຢູ່ປະມານ 500,000 ເນາະ 590,000 ກໍສ່ຳ 600,000 ເລີຍພີ່ນ້ອງເນາະ. ມື້ກ່ອນກໍໄດ້ 610,000 ຕອນນີ້ໄດ້ອັນນັ້ນ 595,000 ກໍເລື່ອນກັນບໍ່ຫຼາຍພີ່ນ້ອງ 15,000 ເນາະ. ໂອ້ ເປະແລ້ວໄດ໋ ເຂົາເວົ້າເກືອບເປະແລ້ວໄດ໋ ຂາດໄປ 5,000 ເຂົາເວົ້າ 600,000 ຂາດໄປ 5,000 ເອງ. ຖືວ່າກໍບໍ່ຫຼຸບແຫຼະສ່ຳນີ້ ເພາະວ່າມັນເຮົາຫົວໜ້ອຍແຮງອີ່ຫຼີພີ່ນ້ອງ ຫົວນ້ອຍໆ. ມາຮອດເຮືອນແລ້ວພີ່ນ້ອງເອີຍ ຈອດ ຈອດ ຈອດ. ເອົາບິນມາໃຫ້ ໄດ້ແຕ່ບິນນັ້ນແຫຼະເຈົ້າ. ເຮັດຂ້າງແລ້ວ ເຮັດຂ້າງແລ້ວໝາກແຕງ ອັນນັ້ນ 595,000. ເກືອບເດ້ເຂົາເວົ້າ ຜູ້ນີ້ 36 ແລ້ວນະ. ເຈົ້າເວົ້າຫ້າ ວ່ານະ ຂ້ອຍເວົ້າຕອນນີ້ນີ້ ເຂົາເວົ້າໃຫ້ໄດ້ຫົກເດີ. ເຮັດຂ້າງແລ້ວໝາກແຕງ ຍັງຈະເຮັດສູງນີ້. ຖົ່ວ. ເອີ ຖົ່ວ. ອ້າວ ເຫັນບໍ່ ຢູ່ໃນໄອ້ຄລິບພວກກະເສດເຂົາເຮັດ ນ້ຳລົງທ່າມັນຂຶ້ນໄປ ມັນກໍ ມັນກໍມາຢ່ອນລົງ ຢ່ອນລົງ. ນີ້ເດ້ ເຮົາກາງບໍ່ໃສ່ອີກ ບໍ່ເຖິງ. ໃສ່ອັນນັ້ນເດ້ ໃສ່ເສື້ອກໍບໍ່ ຕັດໄມ້ອັນນັ້ນມາເດ້ ເສດ ໄມ້ຈັງໄຜ່ນີ້ ຂຶ້ນມາ ຂຶ້ນມາ ຕັດຂຶ້ນ. ເອີ ຕົ້ນມັນທ້າວຂຶ້ນຢູ່ນັ້ນ ແລ້ວເຮົາກໍໄປມຸງຢູ່ເທິງ. ບໍ່ໄດ້ອັບເດດໃຫ້ອັນນັ້ນເບິ່ງຫຼາຍມື້ເລີຍພີ່ນ້ອງ ຂຶ້ນເບິດເລີຍເດ້. ເປັນໄງລະເດ້ ໝາກຖົ່ວແຕ່ວ່ານີ້. ເອີ ໝາກຖົ່ວ. ໝາກແຕງໄດ້ເຫັນແລ້ວບໍ່? ກຳລັງນີ້. ໃສ່ຕົວໃດໝາກຖົ່ວ? ໂອ້ ເອີ ໝາກແຕງ ກຳລັງພົ່ນ ຍັງບໍ່ທັນໄດ້. ອັນນີ້ຜັກ ອັນນີ້ຜັກກາດ ອັນນັ້ນຜັກຫຍັງ? ຜັກກາດອັນດຽວກັນ ຜັກກາດ. ຕົວນັ້ນສະຫຼັດ ຕົວນີ້ຜັກສະຫຼັດ ຕົວນີ້ຜັກຫອມປອບ. ຕຳໃຫຍ່ກວ່ານີ້ອີກ ຜັກກາດນີ້ເອົາໄປບົງ ເອົາໄປປູກຢູ່ພຸ້ນ. ກຳລັງແຕກເດ້ ນີ້ ກຳລັງອັນປົງຫາກນີ້. ເອີ ຜັກຊີຂາວ ນີ້. ອີກມື້ສອງມື້ພຸ້ນແຫຼະ ຈັ່ງຊິເຫັນຍອດໜໍ່ມັນອອກ. ຜັກກາດນີ້ຄືຜັກກາດຂຶ້ນ ນີ້ ເພາະວ່າ ສະຫຼຸບແລ້ວພີ່ນ້ອງກໍໄດ້ຄືວ່າແຫຼະ ໄດ້ 595,000 ເນາະພີ່ນ້ອງ ເກືອບ 600,000 ເນາະພີ່ນ້ອງເນາະ ກະບໍ່ຫຼຸບຫັ້ນແຫຼະ ຊັ້ນນະ ກະສ່ຳເກົ່າແຫຼະ ເພາະວ່າມັນກະ ມັນຫົວໜ້ອຍ ເຂົາເບິ່ງ. ມື້ນັ້ນກໍສ່ຳນີ້ແຫຼະ ຂັບມາຮອດນີ້ລົງເບິດມື້ນັ້ນຫັ້ນ. ອັນນີ້ກໍເດັດຫົວໜ້ອຍຊື່ ຫົວໃຫຍ່ແດ່ ໄດ້ກວ່າມື້ນັ້ນອີກ. ໄປພີ່ນ້ອງ ອຳລາພາຈາກເດີ ເປັນກຳລັງໃຈໃຫ້ ຜູ້ໃດທາຍຖືກກໍຄອມເມັນມານີ້ເດີພີ່ນ້ອງເດີ. ເຈີກັນຄລິບໜ້າ EP ໜ້າເນາະພີ່ນ້ອງ. ສຳລັບຄລິບນີ້ກໍຊິຈົບໄວ້ພຽງເທົ່ານີ້ແຫຼະ ບາຍບາຍ ສະບາຍດີເດີ. ຍາມແລງໆ ພີ່ນ້ອງເອີຍ.